ກອງ. ບັນທາວຸດ. ເຮົາ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຜູ້ບັນຊາກອນກຳລັງເດີນຂະບວນ ແລະ ສວນສະໜາມ, ລາຍງານ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ. ການຈັດຕັ້ງກອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ໄດ້ ຮັບ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ເຂັ້ມແຂງ ເຂັ້ມແຂງ ເຂັ້ມແຂງ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ເຂັ້ມແຂງ ເຂັ້ມແຂງ ເຂັ້ມແຂງ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ໝັ້ນຍືນ ໝັ້ນຍືນ ໝັ້ນຍືນ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ເຂັ້ມແຂງ ເຂັ້ມແຂງ ເຂັ້ມແຂງ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ໝັ້ນຍືນ ໝັ້ນຍືນ ໝັ້ນຍືນ. ເຮົາ ພົນໂທ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລາຍງານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ການກະກຽມກ້ອນກຳລັງເດີນຂະບວນສວນສະໜາມທຸກພາກສ່ວນໄດ້ກະກຽມສຳເລັດ. ຕໍ່ໄປນີ້ຂໍອະນຸຍາດເລີ່ມຕົ້ນ. ໄດ້ປະຕິບັດ. ຮັບ. ການເດີນຂະບວນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ກອງ ຂວາ ຫັນ ແບກ ວຸດ ໜ້າ ເດີນ. ທຳອິດລະແມ່ນກ້ອນນັ້ນ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ປັດຈຸບັນນີ້ກໍຢູ່ໃນການເດີນສວນສະໜາມກ້ອນກຳລັງ ຈຸທຸງຊາດທຸງພັກ ແມ່ນກ້ອນກຳລັງທຸງຊາດທຸງພັກປະຊາຊົນປະຕິວັດລາວ, ກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ, ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດທຸງພັກ ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິບັດ ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຫ່ງກ້າສະຫວ່າງໄສວ ທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຫ່ງກ້າສະຫວ່າງໄສວ. ກ້ອນເຄື່ອງຕາໝາຍຊາດ ເປັນສັນຍະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດໃນປັດຈຸບັນກໍຄືສະພາປະຊາຊົນຂັ້ນສູງສຸດໃນເມື່ອກ່ອນ, ແມ່ນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດອຳນາດລັດ, ເປັນອົງການນິຕິບັນຍັດ, ມີພາລະບົດບາດໃນການຮັບຮອງເອົາລັດຖະທຳມະນູນ, ກົດໝາຍ, ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. ຂະບວນເຄື່ອງໝາຍຊາດ ໂດຍກ້ອງກຳລັງຂອງສະພາແຫ່ງຊາດຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນ ກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ອົງການນິຕິບັນຍັດ, ມີພາລະບົດບາດພິຈາລະນາ, ຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດ 50 ປີ, ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ບູລະນະລະບອບປະຊາທິປະໄຕປະຊາຊົນລາວ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ກ້ອນກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ກ້ອນກຳລັງກາໝາຍ 50 ປີ ການສະຖາປະນາ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ທ່ານຜູ້ຊົມ ຕາມມາດ້ວຍກ້ອນກຳລັງລົດແຫ່ຂະບວນປະທານໄກສອນ ພົມວິຫານ ເພື່ອລະນຶກເຖິງຄຸນງາມຄວາມດີ ແລະ ຮູ້ບຸນຄຸນປະທານໄກສອນ ພົມວິຫານ ຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ, ນຳພາຂະບວນປະຕິວັດຊາດປະຊາທິປະໄຕ ແລະ ນຳພາສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນການຄຸ້ມຄອງອຳນວຍຄວາມສະດວກ ແລະ ປະສານສົມທົບ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານ. ຂະບວນສະຫະພັນນັກຮົບເກົ່າແຫ່ງຊາດລາວ. ນັກຮົບເກົ່າແຫ່ງຊາດລາວເປັນອົງການຈັດຕັ້ງການເມືອງສັງຄົມ ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ເຕົ້າໂຮມເອົາບັນດານັກຮົບປະຕິວັດທີ່ອົງອາດກ້າແກ່ນ ທີ່ຜ່ານການສຸກຫຼໍ່ໃນແປວໄຟສົງຄາມ ຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ແລ້ວຫຼາຍທົດສະວັດ. ສະຫະພັນນັກຮົບແຫ່ງຊາດລາວ ເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ດ້ວຍການເສີມຂະຫຍາຍມູນເຊື້ອສາມດີ ຫົກຮັກສາຂອງຕົນເອງ. ແລະ ການເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນແໜ້ນໜາຂອງປະຊາຊົນທຸກຊັ້ນຄົນ ແລະ ບັນດາເຜົ່າ, ນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງ. ນຳຂະບວນແຫ່ໂດຍກ້ອນກຳລັງຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ເຊິ່ງເປັນຕົວແທນໃຫ້ແກ່ຫົກອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ຕະຫຼອດໄລຍະ 50 ປີແຫ່ງການຮັບໃຊ້ສູນກາງພັກ, ອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ ໄດ້ເສີມຂະຫຍາຍມູນເຊື້ອອັນດີງາມ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພັກເຮົາຕະຫຼອດໄປ. ແລະ ຂະບວນລົດກ້າວເຂົ້າສູ່ຜາມໄຊ ແມ່ນຂະບວນລົດຂອງສະຫະພັນນັກຮົບເກົ່າແຫ່ງຊາດລາວ, ເຊິ່ງເປັນອົງການຈັດຕັ້ງການເມືອງສັງຄົມ ທີ່ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ເຕົ້າໂຮມ ຕໍ່ດ້ວຍກ້ອນທຸງໄຊກອງທັບປະຊາຊົນລາວ. ກ້ອນທຸງໄຊກອງທັບປະຊາຊົນລາວ ເປັນສັນຍະລັກສະແດງໃຫ້ເຫັນເຖິງຜົນງານ, ທາດແທ້, ມູນເຊື້ອ, ວິລະກຳອັນລ້ຳເລີດຂອງກອງທັບປະຊາຊົນລາວ. ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບເພີ່ມທະວີການປັບປຸງກໍ່ສ້າງໃຫ້ເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ສົມກຽດ, ສົມເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກນັກຮົບເກົ່າ, ປະກອບສ່ວນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ພັດທະນາປະເທດຊາດ. ກຳລັງເຄື່ອນເຂົ້າຜາມໄຊ ແມ່ນກ້ອນທຸງໄຊກອງທັບປະຊາຊົນລາວ. ກອງທັບປະຊາຊົນລາວເປັນສັນຍະລັກສະແດງໃຫ້ເຫັນເຖິງຜົນງານທາດແທ້, ມູນເຊື້ອ, ວິລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ຕະຫຼອດໄລຍະ 76 ປີແຫ່ງການກຳເນີດເຕີບໃຫຍ່ເຂັ້ມແຂງ ໃນພາລະກິດຕໍ່ສູ້ປົດປ່ອຍຊາດ. ກອງທັບເຮົາໄດ້ຕີຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ລຸກເລັ່ງເຕັງມືຂາຍຊາດຂອງພວກເຂົາໃຫ້ປະລາໄຊຢ່າງຮາບຄາບ. ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ, ມີແບບແຜນທັນສະໄໝສົມກຽດ, ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ກ້ອນນາຍທະຫານບົກ ແມ່ນ ມ່ນຕົວແທນຂອງນາຍທະຫານເສນາບັນຊາການເມືອງ, ພະລາທິການເຕັກນິກ, ເປັນຫົວຈັກຫຼັກແຫຼ່ງໃນການບັນຊາ. ກ້ອນກຳລັງໄຟເພດຍິງ 369. ກ້ອນກຳລັງໄຟເພດຍິງ 369 ແມ່ນສັນຍະລັກແຫ່ງມູນເຊື້ອຂອງກຳລັງໄຟເພດຍິງຕອນທຳອິດ, ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ, ເປັນກຳລັງໄຟໝູນໃນການຕີຕ້ານສັດຕູຜູ້ທີ່ມາຮຸກຮານ. ປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ. ຕໍ່ດ້ວຍກອງທະຫານຮາບ. ທະຫານຮາບແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ, ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ, ທັງໃນໄລຍະສົງຄາມຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ດິນແດນຊຽງຂວາງວິລະຊົນ ໃນຍາມສົງຄາມ, ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ, ລຳລຽງຂົນສົ່ງສະບຽງອາຫານ, ອາວຸດ, ລູກກະສຸນອອກສູ່ແນວໜ້າ. ກອງກຳລັງໄຟເພດຍິງໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ປະເທດຊາດ. ປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບລ່ອນຕີ, ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຮົບອື່ນໆບຸກຕີສັດຕູ. ໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືໄລຍະສ້າງສາ ແລະ ພັດທະນາປະເທດຊາດ, ທະຫານຮາບຕີພິເສດກໍໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະລວມຂອງກອງທັບ ແລະ ປະຊາຊົນລາວ. ກອງເຫຼົ່າຮົບສືບຂ່າວ. ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ທັນວາ 1945 ມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູເປັນຕາທິບ, ປິດລັບ, ແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ ແລະ ຫຼ່ຽມກົນອຸບາຍມ້າງເພທຳລາຍຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງ, ແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກ້ອນກຳລັງທະຫານຊາຍແດນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 1912 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດທີ່ໃກ້ຄຽງ, ປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈ້າງທ່າຢູ່ປ້ອມດ່ານໜ້າ ເພື່ອປົກປັກຮັກສາປະເທດຊາດ. ຕາມມາດ້ວຍກ້ອນທະຫານອາກາດຍິງ ແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ, ມີມູນເຊື້ອອົງອາດກ້າຫານ, ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດຢູ່ກອງຮ້ອຍໂດດຈ້ອງ 306. ກ້ອນເຫຼົ່າຮົບລົດຖັງ ແລະ ຍານເກາະ. ເຫຼົ່າຮົບລົດຖັງ ແລະ ຍານເກາະ ໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເຫຼົ່າຮົບອື່ນໆ ສູ້ຮົບຕີຢ່າງພິລະອາດຫານໃນບັ້ນຮົບຕ່າງໆ ເພື່ອຕໍ່ສູ້ກູ້ຊາດ, ຕ້ານການຮຸກຮານຈາກຈັກກະພັດ ແລະ ລູກແຫຼງຕີນມືຂອງພວກເຂົາ. ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈ້າງທ່າຢູ່ປ້ອມດ່ານໜ້າ. ເຫຼົ່າຮົບລົດຖັງຍານເກາະໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດໃນພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ, ເອື້ອຍນ້ອງທະຫານ ກ້ອນເຫຼົ່າຮົບປືນໃຫຍ່ໜ້າດິນ ແມ່ນກ້ອນກຳລັງທີ່ແມ່ນໄລຍະແຫ່ງການຕໍ່ສູ້ກູ້ຊາດ ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ. ເຫຼົ່າປືນໃຫຍ່ໜ້າດິນ ນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ. ທ່ານຜູ້ຊົມທີ່ເຄົາລົບ, ຢູ່ນ່ານຟ້າຂອງສວນສະໜາມໃນມື້ນີ້ກໍສັງເກດເຫັນມີການສະແດງຍົນທີ່ນຳສະເໜີທຸງຊາດທຸງພັກກາ 50 ປີ ພ້ອມດ້ວຍຄຳຂວັນວັນຊາດທີ 2 ທັນວາໝັ້ນຍືນ. ເດັ່ນກວ່າໝູ່ແມ່ນບັນດາບັ້ນຮົບຢູ່ຊຽງຂວາງ ແລະ ບັ້ນຮົບລາວເຊີນ 719 ຢູ່ແຂວງ ເຈົ້າ ເຫຼົ່າຮົບປືນໃຫຍ່ໜ້າດິນ ກະເຫັນໄດ້ເຖິງຄວາມອົງອາດກ້າແກ່ນ. ເຫຼົ່າປືນໃຫຍ່ໜ້າດິນນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ, ເຊິ່ງໄດ້ຮັບການປະກອບພາຫະນະເຕັກນິກ, ອາວຸດທີ່ທັນສະໄໝ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງມີໄຊ. ເປັນການສະແດງໃຫ້ມວນຊົນໄດ້ເຫັນເຖິງພາບຂອງຍົນທີ່ໄດ້ບິນໂຊໃຫ້ແກ່ມວນຊົນໄດ້ເຫັນເຖິງການສະແດງຝູງບິນ Mi-17 ສີ່ລຳດ້ວຍກັນ ທີ່ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະກະຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ລະບົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນຢ່າງພິລະອາດຫານ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນ. ກ້ອນເຫຼົ່າຮົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ເຫຼົ່າຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ພະຈິກ ປີ 1954. ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ປັດຈຸບັນເຫຼົ່າຮົບເສນາຮັກໄດ້ມີຖັນແຖວແພດໝໍທີ່ມີລະດັບວິຊາການ, ມີຄວາມສາມາດ ແລະ ມີຄວາມຊຳນານໃນການປິ່ນປົວເບິ່ງແຍງ. ຕໍ່ດ້ວຍກ້ອນກຳລັງກອງຫຼອນ ເປັນຕົວແທນໃຫ້ແກ່ກຳລັງກອງຫຼອນໃນທົ່ວປະເທດ, ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງຢູ່ຮາກຖານ ຕິດພັນກັບພື້ນທີ່, ຕິດພັນກັບການຜະລິດ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ຕໍ່ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ລະບົບສື່ສານມີບົດບາດສຳຄັນ ນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາຮັກ ແມ່ນເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ເຫຼົ່າຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954. ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ຈະຢູ່ໃນວັນຄົບວັນປີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິວັດ. ປັດຈຸບັນເຫຼົ່າຮົບເສນາຮັກໄດ້ມີຖັນແຖວ ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ເຊິ່ງໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດ ເຂົ້າສຶກສາຮ່ຳຮຽນກໍ່ສ້າງ. ໃນອະນາຄົດ ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເປັນກຳລັງຫຼັກແຫຼ່ງຂອງບ້ານປ້ອມໝັ້ນສົມຮົບ ແລະ ກຸ່ມບ້ານ ເຈົ້າ, ການສະແດງຢູ່ເທິງທ້ອງຟ້າເພື່ອໃຫ້ມວນຊົນໄດ້ເຫັນ ມີ-17 ສີ່ລຳ ທີ່ເຊີນທຸງຊາດ, ທຸງພັກ, ທຸງ 50 ປີ ແລະ ກະແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ຕໍ່ດ້ວຍກ້ອນກຳລັງປ້ອງກັນຄວາມສະຫງົບ ແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນສະກັດກັ້ນ ແລະ ທັບມ້າງເລ່ຫຼ່ຽມກົນອຸບາຍການເຄື່ອນໄຫວຂອງບັນດາອິດທິກຳລັງປໍລະປັກ, ກຸ່ມຄົນບໍ່ດີ. ການນຳຂັ້ນສູງກໍຕ່າງປື້ມປີຕິຊົມຊື່ນໃຫ້ແກ່ການເດີນສວນສະໜາມໃນຄັ້ງນີ້. ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນທຸງໄຊປ້ອງກັນຄວາມສະຫງົບ, ກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ ກ້ອນກຳລັງຕຳຫຼວດຈະລາຈອນເພດຍິງ. ກຳລັງຕຳຫຼວດຈະລາຈອນເພດຍິງມີພາລະບົດບາດໜ້າທີ່ປົກປັກຮັກສາຄວາມສະຫງົບ, ຈັດສັນຄວາມເປັນລະບຽບຮຽບຮ້ອຍ, ລະບາຍການສັນຈອນ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນ, ເປີດທາງຮັບໃຊ້ປ້ອງກັນໃຫ້ແຂກຂະບວນ, ຜູ້ນຳ, ໂດຍສະເພາະກໍຄືການນຳພັກລັດຂັ້ນສູງ, ປະມຸກລັດ, ແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ເຈົ້າ, ທ່ານຜູ້ຊົມທີ່ເຫັນໃນປັດຈຸບັນນີ້ ຄວາມປະທັບໃຈຕ່າງໆ, ທັງທ່ານຜູ້ຊົມທາງບ້ານກໍຕິດຕາມຊົມເຊັ່ນດຽວກັນ. ຕາມມາດ້ວຍກ້ອນກຳລັງປ້ອງກັນສູນກາງ. ກຳລັງປ້ອງກັນສູນກາງມີພາລະບົດບາດເປັນເສນາໃນການຄົ້ນຄວ້າ, ສ້າງແຜນປ້ອງກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ. ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈທີ 2 ທັນວາ ເປັນພາບທີ່ສວຍສົດງົດງາມກັບການບິນສະແດງຂອງຍົນ ມີ-17 ປະຊາຊົນແມ່ນກຳລັງປະກອບອາວຸດມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຄວາມຄອງຄອຍຂອງພໍ່ແມ່ປະຊາຊົນທີ່ຕິດຕາມເບິ່ງ 50 ປີທີ່ໄດ້ສະແດງທີ່ຍິ່ງໃຫຍ່ແບບນີ້. ກ້ອນກຳລັງປ້ອງກັນເຄື່ອນທີ່, ກຳລັງຕຳຫຼວດປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007 ເປັນເສນາທິການໃຫ້ການຄົ້ນຄວ້າ, ວາງແຜນການປ້ອງກັນ, ສະກັດກັ້ນ, ຕີພິເສດຂອງກຳລັງປ້ອງກັນຄວາມສະຫງົບ ເຊິ່ງເປັນກຳລັງປະຈັນບານ ເພື່ອແກ້ໄຂສະພາບເຫດການສຸກເສີນທີ່ເກີດຂຶ້ນ. ຕາມມາດ້ວຍກ້ອນມະຫາຊົນ, ກ້ອນເຍົາວະຊົນ 2 ທັນວາ ແມ່ນອົງການຈັດຕັ້ງມະຫາຊົນຂອງເດັກນ້ອຍລາວ ທີ່ມີຄະນະຊາວໜຸ່ມປະຊາຊົນປະຕິວັດລາວ ເປັນຜູ້ນຳພາຊີ້ນຳໂດຍກົງຮອບດ້ານ. ພັກປະຊາຊົນປະຕິວັດລາວຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ໂຊກຊະຕາກຳຂອງເດັກນ້ອຍລາວບັນດາເຜົ່າ ຖືວຽກງານເຍົາວະຊົນອະນຸຊົນເປັນວຽກງານຍຸດທະສາດທີ່ສຳຄັນ ແລະ ໄດ້ເອົາວຽກງານນີ້ຕິດພັນກັບໜ້າທີ່ການເມືອງຂອງພັກ, ປູກຈິດສຳນຶກເຍົາວະຊົນລາວໃຫ້ມີຄຸນສົມບັດ, ມີຄວາມຮູ້ຄວາມສາມາດ. ກ່າວຕິດຕາມດ້ວຍກ້ອນຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງແມ່ນກຳລັງປະຈັນບານຂອງພັກ ທີ່ເຕັມໄປດ້ວຍຈິດໃຈຟົດຟື້ນປະຕິວັດ, ໂດຍມີສູນກາງຊາວໜຸ່ມປະຊາຊົນປະຕິວັດລາວເປັນຜູ້ຊີ້ນຳນຳພາໂດຍກົງ ຕາມລັດຖະທຳມະນູນ, ກົດໝາຍ, ພາຍໃຕ້ການນຳຂອງພັກ ໃນການເຕົ້າໂຮມຄວາມສາມັກຄີ, ສຶກສາອົບຮົມ, ປົກປ້ອງ, ສົ່ງເສີມ ແລະ ພັດທະນາຊາວໜຸ່ມເຍົາວະຊົນລາວບັນດາເຜົ່າ ໃຫ້ກາຍເປັນກຳລັງໜູນທີ່ຈົງຮັກພັກດີຂອງພັກ ພາຍໃຕ້ຮົ່ມທຸງຂອງພັກ. ຊາວໜຸ່ມກໍຄືການປະກອບສ່ວນທີ່ດີ, ໂດຍສະເພາະກໍຄືໄດ້ປະຕິບັດຕາມຄຳຂວັນຂອງທ່ານປະທານໄກສອນ ພົມວິຫານ, ໂດຍສະເພາະກໍຄືການຍຶດໝັ້ນໃນການຕໍ່ສູ້ ກໍຄືພັດທະນາປະເທດຊາດຂອງພວກເຮົາ. ຕໍ່ດ້ວຍກ້ອນສະຫະພັນແມ່ຍິງລາວ ເປັນຕົວແທນໃຫ້ແມ່ຍິງລາວບັນດາເຜົ່າ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ພາຍໃຕ້ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີ, ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ປຸກລະດົມເຕົ້າໂຮມຄວາມສາມັກຄີແມ່ຍິງລາວບັນດາເຜົ່າ, ເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ຕັ້ງໜ້າເຂົ້າຮ່ວມສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ກຳລັງແຮງປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຕິດຕາມດ້ວຍກ້ອນກຳລັງສະຫະພັນກຳມະບານລາວ. ສະຫະພັນກຳມະບານລາວໄດ້ສ້າງຕັ້ງຂຶ້ນໃນວັນທີ 1 ກຸມພາ ປີ 1956 ມີລະບົບການຈັດຕັ້ງແຕ່ຂັ້ນສູນກາງຮອດທ້ອງຖິ່ນ, ໄດ້ຮັບການນຳພາ ແລະ ສຶກສາອົບຮົມໂດຍພັກປະຊາຊົນປະຕິວັດລາວ, ມີພາລະບົດບາດໃນການໂຄສະນາສຶກສາອົບຮົມ, ຕົວແທນໃນການເຕົ້າໂຮມຄວາມສາມັກຄີ, ປຸກລະດົມກຳມະກອນ ແລະ ຊາວຜູ້ອອກແຮງງານ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານລາວບັນດາເຜົ່າໃນທົ່ວປະເທດ. ສະຫະພັນແມ່ຍິງລາວ ເສີມຂະຫຍາຍສິດເປັນເຈົ້າຂອງຊົນຊັ້ນກຳມະບານ, ຊາວຜູ້ອອກແຮງງານ, ຕັ້ງໜ້າປະຕິບັດຕາມຄຳຂວັນ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈກຳມະຊີບ ແລະ ຫ້າຂໍ້ແຂ່ງຂັນເປັນເຈົ້າ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ການພັດທະນາຢ່າງກວ້າງຂວາງ. ຕາມມາດ້ວຍກ້ອນກຳລັງສູນກາງແນວລາວສ້າງຊາດ. ສູນກາງແນວລາວສ້າງຊາດມີພາລະບົດບາດເປັນຄັນທຸງ ເຕົ້າໂຮມຄວາມສາມັກຄີປອງດອງ, ສຶກສາອົບຮົມ, ປຸກລະດົມ, ເສີມຂະຫຍາຍສິດເປັນເຈົ້າໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ, ປົກປ້ອງຜົນປະໂຫຍດອັນຊອບທຳ, ໃກ້ຊິດຕິດແທດ, ເກັບກຳຄຳເຫັນ, ຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນຕ່າງໆ, ມີລະບົບການຈັດຕັ້ງນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ. ແລະ ຊາວຜູ້ອອກແຮງງານລາວທີ່ກວ້າງຂວາງ ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ກຸມພາ 1956 ມີພາລະບົດບາດໃນການຈັດຕັ້ງແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໄດ້ຮັບການນຳພາສຶກສາອົບຮົມໂດຍພັກປະຊາຊົນປະຕິວັດລາວ, ມີພາລະບົດບາດໃນການໂຄສະນາສຶກສາອົບຮົມ. ກ້ອນກຳລັງຂະແໜງການຕຸລາການ ໃນນັ້ນມີສານປະຊາຊົນ, ແມ່ນອົງການຕຸລາການມີແຕ່ສານ ກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ. ຕໍ່ດ້ວຍຂະບວນຂະແໜງການກວດກາກວດສອບ ມີພາລະບົດບາດເປັນເສນາທິການ ແລະ ຮັບຜິດຊອບຕໍ່ຜົນໄດ້ຜົນເສຍ ກ່ຽວກັບການເຄື່ອນໄຫວວຽກງານຕິດຕາມກວດກາພາຍໃນພັກ ຕໍ່ຄະນະບໍລິຫານງານສູນກາງພັກ, ກົມການເມືອງສູນກາງພັກ ແລະ ຄະນະເລຂາສູນກາງພັກ. ວຽກງານກວດກາມີພາລະບົດບາດເປັນເສນາທິການໃຫ້ປະທານປະເທດ ກ່ຽວກັບວຽກງານກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ກ້ອນກຳລັງຂະແໜງການຕຸລາການ ໃນນັ້ນມີສານປະຊາຊົນ, ແມ່ນອົງການຕຸລາການມີການສ້າງຕັ້ງສານປະຊາຊົນສູງສຸດຂຶ້ນ ແລະ ສານປະຊາຊົນສູງສຸດມີສິດໃນການພິຈາລະນາ, ຕັດສິນ ແລະ ພິພາກສາຄະດີຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີໜ້າທີ່ປົກປ້ອງສິດຜົນປະໂຫຍດກໍຄື ຄວາມຍຸຕິທຳ, ສິດທິບຸກຄົນຂອງປະຊາຊົນລາວ. ໃນນັ້ນມີອົງການໄອຍະການປະຊາຊົນສູງສຸດ, ກໍແມ່ນອົງການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນການຍຸຕິທຳ. ຍຶດໝັ້ນທິດຊີ້ນຳທີ່ວ່າ ຜູ້ກະທຳຜິດຕ້ອງຖືກລົງໂທດຕາມກົດໝາຍ, ຜູ້ບໍລິສຸດຈະບໍ່ຖືກລົງໂທດ. ມີພາລະບົດບາດເປັນເສນາທິການໃຫ້ປະທານປະເທດ ກ່ຽວກັບວຽກງານການ ມີສາມອົງປະກອບດ້ວຍກັນ ກໍມີສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ ແລະ ຂະແໜງຍຸຕິທຳ ແລະ ເປັນທຳ. ອົງການກວດສອບແຫ່ງລັດ ມີພາລະບົດບາດໜ້າທີ່ໃນການກວດສອບຢ່າງເປັນເອກະລາດຕໍ່ບັນດາກະຊວງອົງການ ແລະ ແຂວງ ແລະ ນະຄອນຫຼວງວຽງຈັນ ແລະ ບັນດາພາກສ່ວນຕ່າງໆ. ແມ່ນບັນດາກ້ອນກຳລັງດັ່ງກ່າວເປັນຕົວແທນໃຫ້ແກ່ການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ. ກ້ອນຂະແໜງການຕຸລາການ, ສານປະຊາຊົນ ແມ່ນອົງການຕຸລາການ, ມີແຕ່ສານປະຊາຊົນເທົ່ານັ້ນ ຈຶ່ງມີສິດອຳນາດພິຈາລະນາ ຕັດສິນ ຂະແໜງການຍຸຕິທຳ. ກະຊວງຍຸຕິທຳແມ່ນກົງຈັກໜຶ່ງຂອງລັດຖະບານ, ເປັນເສນາທິການໃຫ້ແກ່ລັດຖະບານ, ຄຸ້ມຄອງມະຫາພາກວຽກງານກົດໝາຍ ແລະ ຍຸຕິທຳ, ປະກອບສ່ວນເຂົ້າໃນການສ້າງສາປັບປຸງກົດໝາຍ, ນິຕິກຳໃຕ້ກົດໝາຍຢ່າງເປັນລະບົບຄົບຊຸດ, ຍູ້ແຮງວຽກງານຕັດສິນຂອງສານໃຫ້ຖືກຕ້ອງ ແລະ ບັນລຸຕົວເລກຄາດໝາຍຊຸກຍູ້ໃນການໂຄສະນາເຜີຍແຜ່, ສ້າງສະຖິຕິເຄົາລົບກົດໝາຍໃນທົ່ວສັງຄົມ. ການເຄົາລົບ ແລະ ປະຕິບັດກົດໝາຍ ໃນການດຳເນີນຄະດີຕາມຂະບວນການຍຸຕິທຳ ໂດຍຍຶດໝັ້ນທິດນຳທີ່ວ່າ ຜູ້ກະທຳຜິດຕ້ອງຖືກລົງໂທດຕາມກົດໝາຍ, ຜູ້ບໍລິສຸດຈະບໍ່ຖືກລົງໂທດ. ຕາມມາດ້ວຍກ້ອນກຳລັງຂະແໜງການຕ່າງປະເທດ. ກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ, ວຽກງານການຕ່າງປະເທດໄດ້ຕິດພັນກັບຂະບວນການຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສາຍພົວພັນການທູດກັບປະເທດ 151 ປະເທດ, ມີສາຍພົວພັນກັບພັກການເມືອງໃນໂລກ 145 ພັກການເມືອງ, ມີຄະນະສັນຕິພາບ ແລະ ໜຶ່ງສະມາຄົມມິດຕະພາບກັບຕ່າງປະເທດ ແລະ 20 ສາມັກຄີຂອງລາວ, ມີສຳນັກງານຜູ້ຕາງໜ້າແຫ່ງ ສປປ ລາວ ປະຈຳຢູ່ຕ່າງປະເທດ. ນິຕິກຳໃຕ້ກົດໝາຍເປັນລະບົບຄົບຊຸດ, ປະກອບສ່ວນເຂົ້າໃນການປົກປັກຮັກສາຄວາມໝັ້ນຄົງ, ຄວາມສະຫງົບປອດໄພໃນສັງຄົມ ແລະ ສ້າງສາພັດທະນາເສດຖະກິດສັງຄົມ ໃຫ້ນັບມື້ນັບແຕ່ໃຫຍ່ເຂັ້ມແຂງເທື່ອລະກ້າວ, ຍູ້ແຮງວຽກປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງ ແລະ ບັນລຸຕົວເລກຄາດໝາຍ. ໃນນັ້ນ ບັນດາ ກ້ອນຂະແໜງການສຶກສາ, ວິທະຍາສາດ ແລະ ກິລາ. ກະຊວງສຶກສາທິການ ແລະ ກິລາ ມີໜ້າທີ່ສຳຄັນໃນການພັດທະນາຊັບພະຍາກອນມະນຸດ ໃຫ້ກາຍເປັນກຳລັງແຮງປຽບເໝືອນທວນໄຟທີ່ສ່ອງແສງສະຫວ່າງແຫ່ງປັນຍາ ແລະ ຄວາມຮູ້ທີ່ບໍ່ມີວັນດັບມອດຂອງຄວາມຈະເລີນຮຸ່ງເຮືອງ, ພ້ອມທັງຊຸກຍູ້ສົ່ງເສີມພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງອຸດສາຫະກຳ 4.0 ແນໃສ່ປະກອບສ່ວນເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງນັບມື້ນັບຫຼາຍຂຶ້ນ, ສົ່ງເສີມມວນຊົນທຸກເພດໄວເຂົ້າຮ່ວມຫັດກາຍບໍລິຫານ ແລະ ຫຼິ້ນກິລາໃຫ້ທົ່ວເຖິງ, ສ້າງໄດ້ບຸກຄະລາກອນກິລາທີ່ມີຄຸນນະພາບເຂົ້າຮ່ວມໃນການແຂ່ງຂັນເວທີພາກພື້ນ ແລະ ສາກົນ. ປັດຈຸບັນ ສປປ ລາວ ມີສາຍພົວພັນການທູດກັບ 151 ປະເທດ, ມີສາຍພົວພັນກັບ ຕາມມາດ້ວຍຂະບວນກະຊວງການເງິນ ແລະ ທະນາຄານ. ຂະແໜງການເງິນມີພາລະບົດບາດເປັນເສນາທິການໃນການຄຸ້ມຄອງມະຫາພາກ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນການລົງທຶນຂອງລັດ, ແຜນພັດທະນາລະບົບສະຖິຕິແຫ່ງຊາດໃນຂອບເຂດທົ່ວປະເທດ. ຂະແໜງທະນາຄານກໍມີພາລະບົດບາດໃນການຄຸ້ມຄອງມະຫາພາກທາງດ້ານເງິນຕາ, ສະຖາບັນການເງິນ ແລະ ລະບົບການຊຳລະ ທີ່ສຸມໃສ່ຈັດຕັ້ງຜັນຂະຫຍາຍເສດຖະກິດເອກະລາດເປັນເຈົ້າຕົນເອງ ພາຍໃຕ້ຄຳຂວັນຮັບປະກັນສະຖຽນລະພາບດ້ານເງິນຕາແຫ່ງຊາດໃຫ້ໝັ້ນທ່ຽງ, ພັດທະນາ ສະຖາປະນາ ໂດຍສະເພາະພັດທະນາເງິນຕາໃຫ້ເຂັ້ມແຂງ ແລະ ພັດທະນາການບໍລິການທາງດ້ານການເງິນໃຫ້ທົ່ວເຖິງ. ສ້າງຄົນລາວໃຫ້ມີຄວາມຮູ້ຄວາມສາມາດ, ມີຄຸນນະທຳ ແລະ ຄວາມຮັບຜິດຊອບຕໍ່ສັງຄົມ. ກະຊວງໂຍທາທິການ ແລະ ຂົນສົ່ງ. ຕະຫຼອດໄລຍະ 50 ປີ, ຂະແໜງໂຍທາທິການ ແລະ ຂົນສົ່ງ ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານໂຄງລ່າງພື້ນຖານ, ທາງບົກ, ທາງນ້ຳ ແລະ ທາງອາກາດ ແລະ ທາງໃນຕົວເມືອງກໍໄດ້ມີການສ້າງຕາຂ່າຍຂະຫຍາຍຕົວ. ເຈົ້າ, ເຫັນວ່າຂະແໜງຄົມມະນາຄົມຂົນສົ່ງມີການພັດທະນາ, ໂດຍສະເພາະທີ່ເຫັນເມື່ອກີ້ນີ້ກໍແມ່ນຮູບລົດໄຟ ສະແດງເຖິງການຂະຫຍາຍທາງເສັ້ນທາງລົດໄຟລາວຈີນ, ທາງອາກາດ, ທາງສາຍການບິນ, ທາງບົກ, ທາງນ້ຳ ແມ່ນໄດ້ໄປຮອດໄປເຖິງ. ການຂະຫຍາຍກໍເຮັດໃຫ້ການສ້າງສາພັດທະນານີ້ອຳນວຍຄວາມສະດວກສະບາຍຫຼາຍຂຶ້ນ. ສີຂຽວ ແລະ ຍືນຍົງ ໃຫ້ມີຄວາມເຂັ້ມແຂງ, ຍົກສູງບົດບາດຂະແໜງການເງິນຢືນຢູ່ແຖວໜ້າ ໃນການຕັດສິນບັນຫາທາງດ້ານເສດຖະກິດການເງິນຂອງຊາດ ໃຫ້ສົມກັບການເງິນຄືໝາກຫົວໃຈ, ເປັນສາຍເລືອດໃຫຍ່ໃນລະບົບເສດຖະກິດຂອງປະເທດ. ຂະແໜງການທະນາຄານມີພາລະບົດບາດໃນການຄຸ້ມຄອງມະຫາພາກທາງດ້ານເງິນຕາ, ສະຖາບັນ ພາຍຫຼັງທີ່ໄດ້ເປີດຢ່າງເປັນທາງການໃນທ້າຍປີ 2021 ຜ່ານມາ, ກໍເຫັນວ່າການຂົນສົ່ງໂດຍສານ ຕົວເລກທີ່ເພີ່ມຂຶ້ນ, ທັງການຂົນສົ່ງສິນຄ້າຜ່ານຈາກລາວໄປຍັງຈີນ ແລ້ວກໍໄປຍັງບັນດາປະເທດຕ່າງໆ ກໍເຫັນວ່າມີຈັງຫວະທີ່ຂະຫຍາຍຕົວ, ຕົວເລກເພີ່ມຂຶ້ນຕະຫຼອດ. ໂຍທາທິການ ແລະ ຂົນສົ່ງ ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານໂຄງລ່າງພື້ນຖານ ທາງບົກ, ທາງນ້ຳ, ທາງອາກາດ, ທາງລາງ ແລະ ທາງໃນຕົວເມືອງ. ຜົນດີທີ່ສຸດແມ່ນຕາໜ່າງເສັ້ນທາງຈາກ 11 ກວ່າພັນກວ່າກິໂລແມັດ. ຕາມມາດ້ວຍກ້ອນກຳລັງກະຊວງເຕັກໂນໂລຊີ ແລະ ການສື່ສານ. ວຽກງານເຕັກໂນໂລຊີ ແລະ ການສື່ສານ ໄດ້ປະກອບສ່ວນສຳຄັນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ ເພື່ອຫັນປະເທດໃຫ້ເປັນອຸດສາຫະກຳທັນສະໄໝ ຜ່ານວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນ ເພື່ອຄຸ້ມຄອງ, ສົ່ງເສີມການນຳໃຊ້ ແລະ ພັດທະນາເຕັກໂນໂລຊີ, ນະວັດຕະກຳ ແລະ ການສື່ສານທີ່ທັນສະໄໝ ເຂົ້າໃນທຸກຂົງເຂດວຽກງານ ເພື່ອຮອງຮັບຄວາມຕ້ອງການໃນການຫັນເປັນດິຈິຕອນ, ປະກອບສ່ວນເຂົ້າໃນທຸກຂະແໜງການເສດຖະກິດສັງຄົມ ແຕ່ສູນກາງລົງຮອດທ້ອງຖິ່ນ. ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງເຊື່ອມຈອດ ແລະ ຍືນຍົງ. ຈາກນັ້ນແມ່ນກ້ອນກຳລັງກະຊວງກະສິກຳ ແລະ ສິ່ງແວດລ້ອມ. ກະຊວງກະສິກຳ ແລະ ສິ່ງແວດລ້ອມ ສ້າງຕັ້ງຂຶ້ນໃນເດືອນພຶດສະພາ ປີ 1965 ທີ່ເມືອງວຽງໄຊ ແຂວງຫົວພັນ. ຂະແໜງການມີບົດບາດຄຸ້ມຄອງກະສິກຳ, ປ່າໄມ້, ທີ່ດິນ, ນ້ຳ, ສິ່ງແວດລ້ອມ ແລະ ພັດທະນາຊົນນະບົດ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ຊົນນະບົດໄດ້ຮັບການພັດທະນາ, ຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້ ຕາມທິດຫັນປ່ຽນທັນສະໄໝປັດຈຸບັນ, ສາມາດຜະລິດສະບຽງອາຫານໄດ້ 6.75 ລ້ານໂຕນຕໍ່ປີ, ສາມາດຄ້ຳປະກັນສະບຽງອາຫານພາຍໃນໄດ້ໂດຍພື້ນຖານ ແລະ ສາມາດຜະລິດສົ່ງອອກສິນຄ້າກະສິກຳໄດ້ຫຼາຍກວ່າ 100 ລ້ານໂດລາສະຫະລັດຕໍ່ປີ. ຂະແໜງກະສິກຳເປັນປາຍແຫຼມ, ໂດຍສະເພາະໃນກະສິກຳທີ່ ສປປ ລາວ ມີທ່າແຮງ, ກະເຫັນວ່າປັດຈຸບັນນີ້ການນຳເອົາທ່າແຮງຂອງກະສິກຳເພື່ອສົ່ງອອກໄປຍັງຕ່າງປະເທດ ກໍມີຊ່ອງທາງທີ່ເປັນຮູບປະທຳຫຼາຍຂຶ້ນ. ກະຊວງກະສິກຳ ແລະ ສິ່ງແວດລ້ອມ. ຕາມມາດ້ວຍກ້ອນຂະແໜງອຸດສາຫະກຳ ແລະ ການຄ້າ. ຕະຫຼອດໄລຍະ 50 ປີຜ່ານມາ, ຂະແໜງອຸດສາຫະກຳ ແລະ ການຄ້າ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາພັດທະນາເສດຖະກິດແຫ່ງຊາດ, ເຮັດໃຫ້ພື້ນຖານເຕັກນິກຂຸດຄົ້ນ, ຜະລິດ, ປຸງແຕ່ງ ແລະ ການຄ້າ ມີການຂະຫຍາຍຕົວຢ່າງໜັກແໜ້ນຕໍ່ເນື່ອງ, ປະກອບສ່ວນຫຼາຍກວ່າ 36 ສ່ວນຮ້ອຍຂອງ GDP, ຮັບປະກັນໄດ້ການສະໜອງພະລັງງານ ແລະ ນຳໄຟຟ້າໄປສູ່ຊົນນະບົດເຂດຫ່າງໄກສອກຫຼີກໄດ້ຫຼາຍກວ່າ 96 ສ່ວນຮ້ອຍຂອງຈຳນວນຄົວເຮືອນທັງໝົດ. ສາມາດຄ້ຳປະກັນສະບຽງອາຫານໃນພາຍໃນໂດຍພື້ນຖານ, ສາມາດຜະລິດ ແລະ ສົ່ງອອກສິນຄ້າກະສິກຳໄດ້ຫຼາຍກວ່າ 1,600 ລ້ານໂດລາສະຫະລັດຕໍ່ປີ. ຄຳຂວັນກໍມີການຄ້າເປັນຕ່ອງໂສ້, ອຸດສາຫະກຳເປັນສາຍພານ, ແນໃສ່ເສີມຂະຫຍາຍທ່າແຮງຂອງຂະແໜງອຸດສາຫະກຳ ແລະ ການຄ້າ ໃຫ້ເປັນກຳລັງຂັບເຄື່ອນເສດຖະກິດເອກະລາດ, ເປັນເຈົ້າຕົນເອງຢ່າງໜັກແໜ້ນ. ຕາມດ້ວຍກ້ອນກຳລັງຂອງກະຊວງສາທາລະນະສຸກ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ວຽກງານສາທາລະນະສຸກໄດ້ມີການພັດທະນາໃຫ້ທັນສະໄໝ ແລະ ຄຸນນະພາບສູງຂຶ້ນ, ພາຍໃຕ້ນະໂຍບາຍຖືເອົາວຽກງານອະນາໄມ, ກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ ແລະ ສະໜອງການບໍລິການປິ່ນປົວພະຍາດຢ່າງທົ່ວເຖິງ ໃຫ້ມີຄຸນນະພາບ, ສະເໝີພາບ ແລະ ຍຸຕິທຳເປັນສຳຄັນ. ໂຄສະນາສຶກສາກ່ຽວກັບສຸຂະສຶກສາ, ຮັກສາສຸຂະພາບ ໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າ ຫັນປ່ຽນວິຖີການດຳລົງຊີວິດແບບໃໝ່ໃຫ້ຖືກຕ້ອງ, ສາມາດຄວບຄຸມການແຜ່ລະບາດຂອງພະຍາດໂຄວິດ-19 ແລະ ພະຍາດຕາມລະດູການໄດ້ຢ່າງມີປະສິດທິຜົນ. ຕາມມາດ້ວຍກ້ອນກຳລັງກະຊວງແຮງງານ ແລະ ສະຫວັດດີການສັງຄົມ. ຕະຫຼອດໄລຍະ 50 ປີຜ່ານມາ, ຂະແໜງແຮງງານ ແລະ ສະຫວັດດີການສັງຄົມ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ, ພັດທະນາກຳລັງແຮງງານລາວໃຫ້ມີສີມື, ມີວຽກເຮັດງານທຳ, ມີລາຍໄດ້ທີ່ໝັ້ນຄົງ ແລະ ແຮງງານໄດ້ຮັບການຄຸ້ມຄອງຕາມລະບຽບກົດໝາຍ ແລະ ໄດ້ຮັບການປົກປ້ອງທາງສັງຄົມນັບມື້ນັບເພີ່ມຂຶ້ນ. ກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ ແລະ ສະໜອງການ ຂະແໜງແຮງງານມີຜູ້ທີ່ມີຜົນງານຄວາມດີໃນພາລະກິດປະຕິວັດຕໍ່ສູ້ປົດປ່ອຍຊາດ ໄດ້ຮັບນະໂຍບາຍຕອບແທນຢ່າງທົ່ວເຖິງເທື່ອລະກ້າວ. ແບບໄທທີ່ຖືກຕ້ອງ ສາມາດຄວບຄຸມການລະບາດຂອງພະຍາດຕ່າງໆ ຕາມລະດູການໄດ້ຢ່າງມີປະສິດທິຜົນ ແລະ ມີອາຍຸສະເລ່ຍເພີ່ມຂຶ້ນ. ສະຖານທີ່ບໍລິການສາທາລະນະສຸກໄດ້ຍົກລະດັບມາດຕະຖານດີຂຶ້ນ ແລະ ມີຄວາມຊຳນານທາງດ້ານການແພດການພະຍາບານຂອງພະນັກງານແພດປະຕິບັດແພດປະຊາຊົນ, ນຳໃຊ້ຢາປົວພະຍາດຕ່າງໆ, ປະຕິບັດນະໂຍບາຍການປະກັນສຸຂະພາບທົ່ວປວງຊົນດ້ວຍກອງທຶນປະກັນສັງຄົມ ແລະ ປະກັນສຸຂະພາບ ເພື່ອສືບຕໍ່ພາລະກິດຂະແໜງສາທາລະນະສຸກໃຫ້ກ້າວຂຶ້ນ. ກ້ອນຂະແໜງແຮງງານ ແລະ ສະຫວັດດີການສັງຄົມ. ກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມັງກອນ ປີ 1993. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ແມ່ນກ້ອນແກວົງກອງທັບປະຊາຊົນລາວ. ແກວົງກອງທັບປະຊາຊົນລາວແມ່ນໜຶ່ງໂຄງປະກອບໃນການຈັດຕັ້ງກຳລັງປະກອບອາວຸດຂອງກອງທັບປະຊາຊົນລາວ, ເຮັດໜ້າທີ່ຮັບໃຊ້ພິທີການຕ້ອນຮັບແຂກສຳຄັນພາຍໃນ ແລະ ຕ່າງປະເທດ, ຮັບໃຊ້ການສວນສະໜາມ, ຮັບໃຊ້ກອງປະຊຸມ, ພິທີການປະດັບຫຼຽນກາ, ຫຼຽນໄຊຕ່າງປະເທດ, ທັງເອົາໃຈໃສ່ປັບປຸງວຽກງານວິຊາສະເພາະຂອງຕົນໃຫ້ມີຄວາມຮັບປະກັນ, ກຽມພ້ອມຮັບໃຊ້ໜ້າທີ່ການເມືອງຕາມຄວາມຮຽກຮ້ອງຕ້ອງການ ແລະ ປະກອບສ່ວນເຂົ້າໃນໜ້າທີ່ປົກປັກຮັກສາປະເທດຊາດໃຫ້ຢູ່ໃນຄວາມສະຫງົບ, ປັບປຸງການກໍ່ສ້າງກົມກອງໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ. ແຮງງານໄດ້ຮັບການຄຸ້ມຄອງຕາມລະບຽບກົດໝາຍ ແລະ ໄດ້ຮັບການປົກປ້ອງທາງສັງຄົມນັບມື້ເພີ່ມຂຶ້ນ. ຜູ້ທີ່ມີຜົນງານຄວາມດີໃນພາລະກິດປະຕິວັດຕໍ່ສູ້ປົດປ່ອຍຊາດ ແມ່ນໄດ້ຮັບນະໂຍບາຍການຂອບບຸນຄຸນຢ່າງທົ່ວເຖິງເທື່ອລະກ້າວ. ກ້ອນກອງແກວົງ. ກອງແກວົງແມ່ນໜຶ່ງໃນໂຄງປະກອບການຈັດຕັ້ງຂອງກຳລັງປະກອບອາວຸດ ກ້ອນກຳລັງນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນເປັນໝາກຫົວໃຈຂອງປວງຊົນລາວທັງຊາດ, ມີປະຫວັດສາດອັນຍາວນານຫຼາຍກວ່າ 465 ປີ, ເປັນສູນກາງແຫ່ງອຳນາດການປົກຄອງ, ເປັນໃຈກາງແຫ່ງການພັດທະນາເສດຖະກິດ, ວັດທະນະທຳສັງຄົມ, ການສຶກສາ, ສາທາສາສະໜາ, ວຽກງານການທູດຕ່າງປະເທດ, ທັງເປັນໃຈກາງແຫ່ງການເຕົ້າໂຮມກຳລັງແຮງຂອງຊາດ, ຂອງປະຊາຊົນລາວບັນດາເຜົ່າ ແລະ ຊົນຊັ້ນຄົນຕ່າງໆໃນສັງຄົມ. ກ້ອນກຳລັງນະຄອນຫຼວງວຽງຈັນເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າ, ມີຫຼາກຫຼາຍດ້ານພາສາ, ປາກເວົ້າ, ວັດທະນະທຳ, ຮີດຄອງປະເພນີ ແລະ ເຄື່ອງນຸ່ງຫົ່ມທີ່ສວຍສົດງົດງາມ ເປັນເອກະລັກສະເພາະ. ໃນປັດຈຸບັນ ສປປ ລາວ ຂອງພວກເຮົາໄດ້ຮັບຮອງເອົາເຜົ່າຕ່າງໆຢ່າງເປັນທາງການແລ້ວ ມີ 50 ເຜົ່າ, ປະກອບມີສີ່ໝວດພາສາຄື ໝວດພາສາລາວໄຕ, ໝວດພາສາມອນຂະແມ, ໝວດພາສາຈີນຕິເບດ ແລະ ໝວດພາສາມົ້ງອິວມຽນ. ເສດຖະກິດ, ວັດທະນະທຳ, ສັງຄົມ, ການສຶກສາ, ສາສະໜາ, ວຽກງານການທູດການຕ່າງປະເທດ ແລະ ທັງເປັນໃຈກາງໃນການເຕົ້າໂຮມກຳລັງແຮງຂອງຊາດ, ຂອງປວງຊົນລາວບັນດາເຜົ່າ ແລະ ຊັ້ນຄົນຕ່າງໆໃນສັງຄົມ. ກ້ອນນະຄອນຫຼວງວຽງຈັນ ເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ມີຄວາມຫຼາກຫຼາຍດ້ານພາສາປາກເວົ້າ, ວັດທະນະທຳ, ຮີດຄອງປະເພນີ ແລະ ເຄື່ອງນຸ່ງຫົ່ມທີ່ມີຄວາມສວຍສົດງົດງາມເປັນເອກະລັກສະເພາະຕົວ. ປັດຈຸບັນ ສປປ ລາວ ໄດ້ຮັບຮອງເອົາເຜົ່າຕ່າງໆຢ່າງເປັນທາງການ, ເຊິ່ງປະກອບມີ 50 ເຜົ່າ ຕາມມາດ້ວຍກະຊວງວັດທະນະທຳ ແລະ ທ່ອງທ່ຽວ. ຕະຫຼອດໄລຍະ 50 ປີ, ຂະແໜງວັດທະນະທຳໄດ້ມີບົດບາດເປັນປັດໄຈພື້ນຖານແຫ່ງການດຳລົງຄົງຕົວຂອງຊາດ, ໂດຍໄດ້ປົກປັກຮັກສາ ແລະ ສືບທອດມໍລະດົກແຫ່ງຊາດອັນລ້ຳຄ່າ ດ້ວຍຄວາມພະຍາຍາມອັນແຮງກ້າ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳເອົານະຄອນຫຼວງພະບາງ, ວັດພູຈຳປາສັກ, ທົ່ງໄຫຫີນຊຽງຂວາງ, ສຽງແຄນລາວ, ການຕ່ຳຜ້າລາຍນາກ, ຟ້ອນລຳວົງລາວ ແລະ ອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກ. ພ້ອມນັ້ນ, ໃນວຽກງານຫ້ອງສະໝຸດ, ສຳນັກພິມ, ການພິມຈຳໜ່າຍ ແລະ ສະມາຄົມນັກປະພັນກໍໄດ້ຮັບການສົ່ງເສີມຢ່າງຕໍ່ເນື່ອງ ເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳສູ່ສັງຄົມ. ຄວາມອຸດົມສົມບູນໄດ້ກາຍເປັນແຮງດຶງດູດທີ່ສຳຄັນທີ່ສຸດໃນການທ່ອງທ່ຽວ, ຄືນັບຕັ້ງແຕ່ປີ 2000 ຈົນມາຮອດປີກາຍນີ້ 2024 ກໍເຫັນວ່າຕົວເລກນັກທ່ອງທ່ຽວສາກົນແມ່ນເພີ່ມຂຶ້ນຢ່າງຫຼວງຫຼາຍ, ຈາກ 700,000 ກວ່າຄົນມາສູ່ລະດັບກວ່າ 4 ລ້ານເທື່ອຄົນ, ເຊິ່ງໃນນັ້ນສະຖານທີ່ທ່ອງທ່ຽວກໍໄດ້ຮັບການພັດທະນາ, ລາຍຮັບຈາກການທ່ອງທ່ຽວກໍແມ່ນຖືກກະຈາຍຢ່າງທົ່ວເຖິງ, ເຮັດໃຫ້ປະຊາຊົນມີລາຍຮັບ ແລ້ວກະບ້ານວັດທະນະທຳນີ້ກໍໄດ້ຮັບການສ້າງຕັ້ງຂຶ້ນຢ່າງມີຈຸດສຸມ. ພ້ອມກັນນັ້ນ, ສື່ມວນຊົນລາວກໍຫັນສູ່ດິຈິຕອນຢ່າງວ່ອງໄວ, ເປັນກະບອກສຽງທີ່ແຫຼມຄົມໃນການໂຄສະນາແນວທາງຂອງພັກລັດ ແລະ ຮັບໃຊ້ສັງຄົມ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ໃນປັດຈຸບັນນີ້ກໍຖືວ່າໄດ້ມີການ ບິນສະແດງຍົນສູ້ຮົບຢາກ 130 ເຊິ່ງສະແດງໃນການບິນສາມຮອບດ້ວຍກັນ. ໃນນັ້ນກໍຈະມີການປ່ອຍຄຸໄຟ ແລະ ຍົນຢາກ 30 ນີ້ ຖືວ່າທາງດ້ານຫຼັງຍົນສູ້ຮົບນີ້ແມ່ນມີເລກ 50 ເຊິ່ງເປັນເຄື່ອງໝາຍສັນຍະລັກວ່າ ສປປ ລາວຂອງເຮົານັ້ນໄດ້ມີການສະເຫຼີມສະຫຼອງຄົບຮອບ 50 ປີ. ເຈົ້າ ເປັນພາບບັນຍາກາດທີ່ສວຍສົດງົດງາມ ເຕັມໄປດ້ວຍຄວາມປີຕິຊົມຊື່ນ. ມວນຊົນຊາວນະຄອນຫຼວງວຽງຈັນໄດ້ ໂດຍສະເພາະແລ້ວກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ມີການເຜີຍແຜ່ວັດທະນະທຳທີ່ເປັນເອກະລັກ ຜ້າໄໝ ທີ່ໄດ້ສະແດງໃຫ້ເຫັນບົ່ງບອກເຖິງຄວາມເປັນຊາດລາວ. ຕ່າງປະເທດທີ່ເຂົ້າມາ ສປປ ລາວ ໄດ້ເຫັນການນຸ່ງສິ້ນ ໄດ້ເຫັນການພາຍຜ້າບ່ຽງ ສຽງແຄນລາວ ກະເປັນອີກໜຶ່ງວັດທະນະທຳທີ່ເປັນເອກະລັກໃຫ້ຊາວຕ່າງປະເທດນີ້ໄດ້ເຫັນ ທ່າມກາງມວນຊົນ ທ່າມກາງແຂກ ການນຳພັກລັດທີ່ປື້ມປີຕິຊົມຊື່ນ ກຳລັງຊື່ນຊົມຢູ່ໃນການສະແດງຢູ່ເທິງທ້ອງຟ້າໄປພ້ອມ ຄຽງຄູ່ກັບຢູ່ເທິງໜ້າດິນທີ່ມີຂະບວນການເດີນສວນສະໜາມກ້ອນກຳລັງຕ່າງໆ. ກໍຫຼາຍທ່ານທີ່ໄດ້ຕິດຕາມຊົມການຖ່າຍທອດສົດກໍຈະໄດ້ເຫັນ ໂດຍສະເພາະແລ້ວຜ່ານໄປຫວ່າງໜຶ່ງນີ້ ກໍເປັນເຮືອບິນຢາກ 130 ຄັນບໍ່ຈັບມືຖືຂຶ້ນມາວາງໄວ້ໄວທີ່ສຸດນີ້ ກໍບໍ່ສາມາດຖ່າຍພາບບັນຍາກາດນັ້ນໄວ້ໄດ້ ເພາະວ່າ ເຈົ້າ ເປັນການສະແດງທີ່ໄວ ແລ້ວກະເພິ່ນກະດົນໆ ແລ້ວເພິ່ນອີກປະມານ 5 ນາທີ ເພິ່ນກະສະແດງມາຮອບໜຶ່ງ. ເຈົ້າ ຖືວ່າການສະແດງຂອງເຮືອບິນສູ້ຮົບຢາກ 130 ນີ້ ບິນສາມຮອບດ້ວຍກັນ ແລະ ໃນປັດຈຸບັນນີ້ຢູ່ທີ່ທາງດ້ານສະໜາມຫຼວງກໍແມ່ນການສະແດງຂອງກ້ອນກຳລັງກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນນັ້ນກໍປະກອບມີການສະແດງເປົ່າແຄນ ເຊິ່ງແຄນກໍຖືວ່າເປັນມໍລະດົກທາງດ້ານວັດທະນະທຳ ນາມະທຳຂອງຊາດລາວເຮົາ ທີ່ໄດ້ຖືກຮັບຮອງ ແລະ ຖັດຈາກນັ້ນກໍແມ່ນການຕ່ຳຜ້າ ໂດຍສະເພາະຄືລາຍນາກ ເຈົ້າ ກໍຖືວ່າເປັນມໍລະດົກທາງວັດທະນະທຳທີ່ພໍ່ແມ່ປະຊາຊົນລາວ ໂດຍສະເພາະກໍຄືເພດຍິງ ໄດ້ມີການຕ່ຳຫູກທໍໄໝເປັນພື້ນຖານຫຼັກໃນອະດີດຈົນເຖິງປັດຈຸບັນນີ້. ເປັນລາຍທີ່ສວຍງາມ ກ່ອນຈະໄດ້ອອກມານີ້ກໍໄດ້ຜ່ານການຕ່ຳຫຼາຍເດືອນສົມຄວນ ຜ່ານຝີມືທີ່ປານີດແທ້ໆ. ຫຼາຍທ່ານກໍບາງຄົນນີ້ຢາກສຳຜັດ ແຕ່ວ່າກໍບໍ່ ອີ່ຫຼີນີ້ກໍບໍ່ໄດ້ເດ້ ເພາະວ່າຕ້ອງໄດ້ໃຊ້ຄວາມພະຍາຍາມໃນການຕ່ຳ 2 ເດືອນ 3 ເດືອນ ຈຶ່ງຈະສຳເລັດຜືນໜຶ່ງ. ນີ້ແຫຼະເປັນພູມປັນຍາຂອງຊາວບ້ານ ເປັນຝີມືຂອງເອື້ອຍນ້ອງແມ່ຍິງລາວ ທີ່ໄດ້ບົ່ງບອກເຖິງເອກະລັກຕ່າງໆ. ຢູ່ສະໜາມຫຼວງແຫ່ງຊາດນະຄອນຫຼວງວຽງຈັນ ເຫັນໄດ້ວ່າມີຄວາມຄຶກຄື້ນ ໂດຍສະເພາະເອື້ອຍນ້ອງແມ່ຍິງ ກ້ອນກຳລັງຂອງກະຊວງຖະແຫຼງຂ່າວ ກ້ອນກຳລັງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວນີ້ ກໍແມ່ນໄດ້ສະແດງ ໂດຍສະເພາະການຟ້ອນ ການເຕັ້ນຕ່າງ ໆ. ເຈົ້າ ເຊິ່ງໃນປັດຈຸບັນນີ້ຢູ່ທີ່ສະໜາມຫຼວງກໍເປັນກ້ອນກຳລັງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ເຊິ່ງມີຫຼາຍການສະແດງ ບໍ່ວ່າຈະເປັນທັງເປົ່າແຄນ ແລະ ການສະແດງຜ້າລາຍນາກ. ນອກຈາກນີ້ຍັງມີການສະແດງກາຍະສິນຂອງກອງກາຍະສິນແຫ່ງຊາດ ແລະ ໃນປັດຈຸບັນນີ້ກໍແມ່ນການສະແດງຟ້ອນລຳວົງທີ່ຖືກຮອງຮັບເປັນມໍລະດົກໂລກເຊັ່ນດຽວກັນ. ຍິ້ມແຍ້ມແຈ່ມໃສ ຄົນລາວມີໄມຕີຈິດ ມີນ້ຳໃຈ ມິດຕະພາບ ຕ້ອນຮັບແຂກບ້ານແຂກເມືອງ. ຖືວ່າກ້ອນກຳລັງກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນອີກໜຶ່ງກ້ອນກຳລັງທີ່ສ້າງສີສັນໃນພິທີສວນສະໜາມຄັ້ງນີ້. ສັງເກດເຫັນການນຸ່ງຖືຂອງບັນດານັກສະແດງ ແມ່ນລ້ວນແລ້ວແຕ່ສະແດງໃຫ້ເຫັນເຖິງຊຸດຂອງແຕ່ລະຊົນເຜົ່າຢູ່ທີ່ປະເທດລາວຂອງພວກເຮົາ, ເຊິ່ງໃນປັດຈຸບັນນີ້ກໍມີເຖິງ 50 ຊົນເຜົ່າ. ກໍເປັນກ້ອນກຳລັງຂະບວນສຸດທ້າຍປິດງານ. ນອກຈາກການທີ່ເຫັນສວນສະໜາມມາແຕ່ລະກ້ອນກຳລັງນີ້ ແຕ່ລະກ້ອນກຳລັງກໍແມ່ນໄດ້ເດີນສວນສະໜາມດ້ວຍຄວາມພຽບພ້ອມ ມາສິ້ນສຸດຢູ່ໃນກ້ອນກຳລັງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ນຳເອົາເອກະລັກວັດທະນະທຳປະເພນີຕ່າງໆ ສື່ໃຫ້ເຫັນເຖິງເອກະລັກແທ້ໆ ຢູ່ແຕ່ລະທ້ອງຖິ່ນໃນຂອບເຂດທົ່ວປະເທດ. ມີສະຖານທີ່ທ່ອງທ່ຽວທີ່ຫຼາກຫຼາຍ ທັງວັດພູຈຳປາສັກ ທັງຫຼວງພະບາງ ຢູ່ຊຽງຂວາງກໍແມ່ນທົ່ງໄຫຫີນ. ທັງແຂກທີ່ເຂົ້າຮ່ວມຊົມນີ້ ກໍຈະໄດ້ຮູ້ ສປປ ລາວ ຫຼາຍຂຶ້ນ. ພາບມຸມສູງທີ່ສວຍງາມ ທີ່ເຫັນເຖິງຄວາມກວ້າງທັງໝົດ ທີ່ມວນຊົນ ລວມເຖິງບັນດາກອງກຳລັງຕ່າງໆ ໄດ້ເຂົ້າມາຮ່ວມພິທີສະເຫຼີມສະຫຼອງ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຢູ່ເດີ່ນສະໜາມຫຼວງແຫ່ງຊາດ ນະຄອນຫຼວງວຽງຈັນ ນະ ທີ່ນີ້. ຖືວ່າເປັນຂະບວນສຸດທ້າຍທີ່ມີການສະແດງທີ່ຫຼາກຫຼາຍ ແລະ ສ້າງຄວາມປະທັບໃຈໃຫ້ກັບບັນດາການນຳພັກລັດຂັ້ນສູງ ພ້ອມດ້ວຍແຂກທີ່ຖືກເຊື້ອເຊີນມາຮ່ວມໃນຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ນີ້ກໍຄືວາລະຂອງການດຳເນີນພິທີການເດີນຂະບວນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນພາກເຊົ້າຂອງມື້ນີ້. ເຊິ່ງໃນພາກຄ່ຳຂອງມື້ນີ້ ພວກເຮົາກໍຍັງຈະມີການນຳສະເໜີ ກໍຄືການຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມພິທີຈຸດບັ້ງໄຟດອກ ສະແດງໂດຣນແບບລວດລາຍຕ່າງໆ ຮູບແບບຕ່າງໆ ແລ້ວກໍຍັງມີຈູດດອກໄຟ ຈູດ ບັ້ງໄຟດອກ ບັ້ງໄຟດອກນັ້ນ ທີ່ເປັນອີກໜຶ່ງສີສັນທີ່ມວນຊົນຈະຕ້ອງໄດ້ບໍ່ເສຍໂອກາດ ບໍ່ພາດໂອກາດໄປເບິ່ງໃນມື້ຄ່ຳຄືນຂອງມື້ແລງ. ເພິ່ນເລີ່ມນີ້ແມ່ນ 18 ໂມງ 30 ຫາ 19 ໂມງເປັນຕົ້ນໄປພຸ້ນແຫຼະ ຈົນໄປຮອດ 22 ໂມງ. ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.